ອັນນີ້ກໍຈະເປັນເຮຍຂອງເຮົາ. ຊື່ຈັ່ງໃດລະ? ປ່າຊ້າອັນນີ້ຈະເປັນປ່າຊ້າທີ່ບໍ່ຈຳກັດຄົນໃດ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເດີ. ຍິນດີຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບ່າວເຕີມຄົນດອຍນະ. ກະສຳລັບ EP ນີ້ກະເຮົາກັບພັນລະຍາຈະໄປຖາງໄຮ່ຖາງສວນນະທຸກຄົນ. ເພາະວ່າຊ່ວງນີ້ກໍຈະເປັນຊ່ວງທີ່ເຮົາກໍຕ້ອງເຂົ້າປ່າເຂົ້າດົງເຮັດໄຮ່ເຮັດສວນນະທຸກຄົນເອີຍ. ອັນນີ້ກໍຈະເປັນເຮຍຂອງເຮົາ. ຊື່ຈັ່ງໃດລະ? ຮະ? ຊື່ຈັ່ງໃດ? ອັນນີ້ກໍຈະເມຍຂອງເຮົາ ແຕ່ວ່າມື້ນີ້ເຮົາກະມາກັບເພິ່ນນະທຸກຄົນ. ຕອນເຊົ້າບາງຢ່າງກະຈະເປັນແມ່ຂອງເຮົາເປັນຜູ້ເຮັດກ່ອນນະ ແລະ ປະມານ 8 ໂມງ 9 ໂມງເຮົາກະແທນເພິ່ນ ແລະ ເພິ່ນກໍຈະກັບເຮືອນ ດູແລຫຼານນະ. ຟາກເບື້ອງນັ້ນກໍຈະເປັນປ່າຊ້າເດ້ທຸກຄົນ ບ່ອນທີ່ເຂົາເຈົ້າຝັງຄົນຕາຍນະ. ກະເມຍຂອງເຮົາກໍຈະບໍ່ກ້າທີ່ຈະໄປຖາງຜູ້ດຽວ ຫຼືວ່າໄປເຮັດຜູ້ດຽວຟາກນີ້ນະ. ຖ້າວ່າເພິ່ນເຮັດຜູ້ດຽວ ເພິ່ນກໍແມ່ນເພິ່ນເຮັດຟາກເບື້ອງນັ້ນ. ແຕ່ວ່າອີ່ແມ່ນີ້ກະຜູ້ດຽວກະເຮັດໄດ້ນະ ກໍເລີຍອີ່ແມ່ເປັນຜູ້ເຮັດ. ແຕ່ວ່າຖ້າເຮົາມານຳກັນ ກະສອງຄົນເຮົາກໍເຮັດທາງນີ້ຄືກັນ. ແຕ່ວ່າຖ້າເຮົາບໍ່ໄດ້ຢູ່ ມີແຕ່ເພິ່ນຜູ້ດຽວ ກໍເພິ່ນຈະໄປເອົາທາງນັ້ນນະທຸກຄົນ ແລະ ອີ່ແມ່ກໍຈະເອົາທາງນີ້ນະ. ກະອັນນີ້ຈະເປັນສວນເກົ່າຂອງເຮົາແຕ່ກີ້ເດ້ ເຮົາປະໄວ້ກໍປະມານ 2-3 ປີແລ້ວທຸກຄົນ. ຈະເປັນປ່າໃຫຍ່ໆແບບນີ້ນະ. ດຽວນີ້ເປົ້າໝາຍຂອງເຮົາກໍເຮົາຈະຖາງອັນນີ້ແຫຼະ ປູກເຂົ້ານະທຸກຄົນ ປູກເຂົ້າ ຫຼືວ່າຈະປູກເປັນສວນກາເຟຢູ່ນີ້ນະ. ປ່າຊ້າອັນນີ້ຈະເປັນປ່າຊ້າທີ່ບໍ່ຈຳກັດຄົນໃດ. ຄວາມໝາຍກໍຄືວ່າທັງຜູ້ໃຫຍ່ຜູ້ນ້ອຍ ຫຼືວ່າຜູ້ທີ່ຕາຍເກົ່າ ຫຼືວ່າຕາຍໃໝ່ ກໍເຂົ້າໄວ້ຢູ່ນີ້ແຫຼະທຸກຄົນ. ອັນນີ້ກໍປ່າຊ້າໝົດໝູ່ບ້ານຂອງເຮົາ ກໍມີແຕ່ວ່າຢູ່ບ່ອນນີ້ແຫຼະທຸກຄົນ. ຖ້າວ່າສົມມຸດວ່າອັນນີ້ເຕັມນະ ກໍເຮົາຈະໄປຍ້າຍຢູ່ບ່ອນອື່ນອີກນະ. ເອົາແມ່ນຕ່າງຕິ ບ່ອນອີຣາງ. ໂອ້ ຢາກເຮັດອັນອີຣາງ. ຖ້າເປັນພາສາລາວ ພາສາໄທ ເຮົາບໍ່ຮູ້ວ່າອີຣາງມັນຄວາມໝາຍແນວໃດ. ແຕ່ວ່າອີຣາງກໍຈະເປັນບ່ອນທີ່ອັນຊາວບ້ານມັກກໍຈະໃຊ້ໃນການຕາກເຂົ້າບໍ ອີ່ຫຍັງຕ່າງໆນະ ເຂົ້າເປືອກນີ້ແຫຼະທຸກຄົນ. ບໍ່ແມ່ນວ່າເຂົ້າສານ ເຂົ້າເປືອກ ເຂົາຕາກໃຫ້ມັນແຫ້ງ ແລ້ວໄປຊີຢູ່ໃນຈັກ ຫຼືວ່າເຂົາຕຳຢູ່ໃນຄົກນະ ປະມານນັ້ນ. ອຸປະກອນທີ່ເຮົາເຮັດສວນເຮັດໄຮ່ກໍຈະເປັນພ້າອັນນີ້ນະທຸກຄົນ. ອັນນີ້ກໍພ້າ ພາສາເຮົາເອີ້ນວ່າອາໂກະນີ້ໄດ໋ນະ ອາໂກະອັນຕາມທີ່ພີ່ນ້ອງເຫັນເຂົາຜະລິດຢູ່ເຂດເຮົານີ້ແຫຼະທຸກຄົນ. ອັນນີ້ກໍຈະເປັນເຫຼັກລະເບີດໄດ້ ເຂົາເອົາໂຕມັນແຕກແລ້ວເປັນແຜ່ນເປັນແຜ່ນ ເຂົາຈະເອົາຜະລິດພ້າອັນນີ້ນະ. ອັນນີ້ໃນສ່ຳນີ້ກໍປະມານ 300,000 ໄດ໋ ເຂົາເຈົ້າຂາຍນະທຸກຄົນ. ແຕ່ວ່າອີງຕາມບໍລິສັດຂອງມັນເອງ ບາງຄົນກໍຈະເຮັດງາມ ບາງຄົນກໍຈະເຮັດບໍ່ງາມນະ. ນີ້ແຫຼະເປັນອຸປະກອນທີ່ສຳຄັນທີ່ສຸດ. ຖ້າອັນນີ້ບໍ່ມີກໍຖືວ່າເຮັດຫຍັງບໍ່ໄດ້ແຫຼະທຸກຄົນເອີຍ. ເອົາທຸກຄົນ ເຮັດວຽກໄປນຳກັນນະ. ໃຫ້ພີ່ນ້ອງກະຕິດຕາມນຳກັນ. ບາງເທື່ອເຮົາຈະກັບປະມານ 12 ໂມງ ເພາະວ່າເຮົາຍັງບໍ່ທັນກິນເຂົ້າເຊົ້າເດີທຸກຄົນເດີ. ເຮົາກໍໄປເຮັດວຽກກ່ອນນະ ເພາະຍັງບໍ່ທັນຫິວ. ແລະ ປະມານ 12 ໂມງເຮົາກໍມີວຽກແລ້ວ ເຮົາກໍຈະກັບນະທຸກຄົນ. ແລະ ຝາກໃຫ້ພີ່ນ້ອງກະຕິດຕາມໄປນຳກັນ. ໂອເຄ. Giờ nó pậy. Được, nó pậy, pậy đâm lẳng. Giờ pậy đâm, ơi, pậy đâm. Chứ mà cái đó, bánh đâm ngọt đó. Bánh bún đâm ngọt đó. ເພິ່ນບໍ່ຢາກໃຫ້ມັນລົ້ມຟາກເບິ່ງນີ້ ໃຫ້ມັນລົ້ມຟາກເບິ່ງນີ້ນະທຸກຄົນ ເພາະວ່າຖ້າມັນລົ້ມຟາກເບິ່ງນີ້ກໍເຮົາບໍ່ຈຳເປັນຕ້ອງຕັດອີກນະ ຕັດປະ ຕັດປະເລີຍແບບນັ້ນ. ງາມອີ່ຫຼີເນາະ. ໂອ້ໂຫ ງາມເວີຍ. ມັນຕັນເລີຍ ຕັດໄວ້ ເອົາມາເຮັດແກງ. ແຊບບໍ່ກິນ? ອ່ຽມ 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 ຖືວ່າແຊບເນາະ ພາສາເຮົາເອີ້ນວ່າອ່ຽມ ແຊບນະ. ໂອ້ ເມື່ອຍຫຼາຍທຸກຄົນ ເຮັດກະປະມານ 2 ຊົ່ວໂມງ 3 ຊົ່ວໂມງ ປະມານນີ້ແຫຼະທຸກຄົນ ແຕ່ວ່າຮູ້ສຶກເມື່ອຍນະ. ຈັກຢາກເຮັດອີ່ຫຍັງໃຫ້ບໍ່ໃຫ້ມັນເມື່ອຍ. ໄປເບິ່ງລູກສາວກັບລູກຊາຍ ວ່າເຂົາເຈົ້າໄປສົ່ງນ້ຳນະທຸກຄົນ ນ້ຳກິນ. ນ້າຈອຍຍັງໂປະຕິລະ ປຸດະດາ. ໂອ້ ໄປເອົານ້ຳກິນ ໄປໃຫ້ນ້ຳກິນນີ້. ນ້າຈອຍປຸດະດາ. ເຄ ວິຈະຕະງານປະຕະອາຈາ ໂອ້ໂຫ ເດີ ກົດໄມ້ ແມ່ນນະ ແມ່ນແທ້ນະ. ໂອ້ ອັນນີ້ກໍຈະເປັນລູກຊາຍຊື່ດາວິດ ອັນນີ້ກໍຈະເປັນລູກສາວຊື່ນາງເທັນ ແມ່ນແທ້ເດີ. ໂອເຄ ເອົາ ທຸກຄົນ ດຽວນີ້ກະຮອດ 12 ໂມງແລ້ວທຸກຄົນ ເຮົາກະຢາກກັນກັບເມືອກິນເຂົ້ານະທຸກຄົນ. ກະເຮົາເຮັດໃນຕອນເຊົ້າ ຈົນຮອດທ່ຽງກະປະມານນີ້ແຫຼະທຸກຄົນ. ນີ້ກະຈົນຮອດພຸ້ນ ຢູ່ຈຸດທີ່ອັນນັ້ນນະ ເມຍບໍ່ສາມາດເຮັດຜູ້ດຽວນະ ຖ້າເຮັດຜູ້ດຽວກະເພິ່ນກະຢ້ານນະ ເພາະວ່າຢູ່ອັນນີ້ ແຖວນີ້ແຫຼະ ເຂົາເຈົ້າຝັງຄົນຕາຍນະ ຈະເປັນປ່າຊ້າຂອງຊາວບ້ານ ຫຼືວ່າປ່າຊ້າຂອງພວກເຮົານີ້ແຫຼະທຸກຄົນ. ກະເພິ່ນກະບໍ່ກ້າບໍ່ຫານທີ່ໄປເຮັດຜູ້ດຽວ ກະເຮົາເຮັດກະລຽບຮ້ອຍ ແລະເຮົາຖາມເພິ່ນກະໄດ້ກະກ້າຢູ່ບໍ່ສ່ຳນີ້ ເພິ່ນວ່າກະກ້າຢູ່ນະ. ດຽວນີ້ເຮົາກະຢາກກັບເມືອກິນເຂົ້າກ່ອນ ເຮົາຊິຖາມກ່ອນ ແນວໃດ ນີ້ມາ ດຽວອາລິນ ດຽວດະ ມີປະຕານລະໄໝ ດະ ຖືວ່າໂອເຄຢູ່ນະທຸກຄົນ. ດຽວນີ້ເຮົາກະກັບແລ້ວ. ເສຍໄງເຢັນຍາຕານດອ ເສຍໄງຕານ ຈັກມື້ແລ້ວ? ສີ່ມື້ແລ້ວ. ເອົາ ທຸກຄົນ ສຳລັບຄລິບນີ້ກໍເອົາສ່ຳນີ້ກ່ອນເດີ. ເຮົາກໍຢາກຂໍຈົບສ່ຳນີ້ແຫຼະ ມີແຕ່ວ່າເຈີກັນໃໝ່ EP ຕໍ່ໄປນະ. EP ນີ້ກໍເຮົາກໍຂໍກາບພີ່ນ້ອງສ່ຳນີ້ແຫຼະ. ເອົາ ສະບາຍດີ ລາກ່ອນ.